ອັນຍອງຮາເຊໂຍ. ສະບາຍດີ ເຮົາຊື່ນາງ ມິຄຸນາ ແຕງຄຸນເຫຼົ່າ. ອັນຍອງຮາເຊໂຍ ມິມິ ອິມິຕາ. ສະບາຍດີ ຊື່ທ້າວ ຈະເລີນພອນ ມິນນະຄອນ. ສະບາຍດີ ຊື່ທ້າວ ຂວັນໄຊ. ໂດຍການຮຽນຫ້ອງຄອມໃນຊັ້ນ ມ.7 ເຮົາຮູ້ສຶກວ່າມ່ວນຫຼາຍ ເພາະວ່າມີກິດຈະກຳໃຫ້ເຮັດໃນບາງອາທິດ. ຮູ້ສຶກຮຽນຫ້ອງຄອມ ມ.7 ນີ້ກະມ່ວນຫຼາຍ ມີກິດຈະກຳຫຼາຍ ຫຼາຍແຮງ ແລ້ວກະອາຈານໜ້າຮັກທຸກຄົນເລີຍ. ໂດຍສຳລັບເຮົາກະຮູ້ສຶກວ່າການຮຽນຄອມໃນຊັ້ນ ມ.7 ມັນມີຄວາມຮູ້ສຶກວ່າເຂົ້າໃຈງ່າຍ ແລະ ອາຈານແຕ່ລະຄົນໃສ່ໃຈນັກຮຽນທຸກຄົນ ບໍ່ວ່າຈະເປັນຈັ່ງໃດກໍຕາມ ແລະ ອາຈານກໍສອນດີ ເຂົ້າໃຈ. ຮູ້ສຶກຕື່ນເຕັ້ນ ມ່ວນຊື່ນ ອາຈານກໍໃຈດີ ສອນເຂົ້າໃຈງ່າຍ. ເຮົາຮູ້ສຶກວ່າອາຈານເປັນຄົນທີ່ໜ້າຮັກຫຼາຍ ແລະ ແບບ ຕາເວີນ ຕາເວີນ ໂອມ ຕາເວີນ. ຮູ້ສຶກວ່າ ເຊຊິງນິມ ຄິໂອຕາ ເຢໂປຕາ ແບບງາມຫຼາຍ. ໂອ້ຍ ເຮົາກໍຢາກມີຫຍັງເວົ້າອາຈານວ່າ ອາຈານທຸກຄົນເປັນຄົນດີ ສອນດີ ເປັນອາຈານທີ່ດີຫຼາຍ ແລ້ວກະງາມທຸກຄົນເລີຍ. ຂອບໃຈ. ຮູ້ສຶກ so beautiful, very kind and friendly. ໂດຍ ກ່ອນອື່ນກໍຂໍສະບາຍດີ ນ້ອງມີຊື່ວ່າອາຫຼົງເນາະ. ກ່ອນອື່ນນ້ອງກໍຢາກເວົ້າຄວາມຮູ້ສຶກເນາະ. ຄວາມຮູ້ສຶກຂອງນ້ອງກໍຄື ວິຊານີ້ມີຄວາມສຳຄັນຫຼາຍ ແຕ່ວ່ານ້ອງຍັງມີຄວາມບົກຜ່ອງຫຼາຍໆດ້ານ. ນ້ອງຈະພະຍາຍາມຝຶກຂຶ້ນຕື່ມ ເພື່ອເປັນການພັດທະນາຕົວຂອງນ້ອງເອງ. ໂດຍ ສະບາຍດີ ຊື່ວ່າອາລິນາ ອອນມະນີ ມາຈາກຫ້ອງ 7/2. ຄວາມຮູ້ສຶກທີ່ຮຽນຢູ່ຫ້ອງຮຽນກັບອາຈານເກົາຫຼີ ກະຮູ້ສຶກວ່າດີ ແລ້ວກະເພິ່ນແນະນຳອະທິບາຍແບບເຂົ້າໃຈ ເຮັດໃຫ້ຮຽນຄອມໄດ້ເຂົ້າໃຈຫຼາຍຂຶ້ນກວ່າແຕ່ກີ້ ປະມານນີ້. ຂ້ອຍໄດ້ຮຽນຮູ້ກ່ຽວກັບຄອມພິວເຕີ ແລະ ໂປຣແກຣມຕ່າງໆ. ຂ້ອຍມັກຄອມພິວເຕີ ແລ້ວກະຄູອາຈານທີ່ສອນ. ຢາກເວົ້າກັບອາຈານວ່າ ຂອບໃຈທີ່ຜ່ານມາອາຈານໄດ້ສອນໃຫ້ພວກຫຼານຮູ້ ແລະ ໄດ້ຮຽນຮູ້ກ່ຽວກັບຄອມພິວເຕີ ແລະ ນີ້ເປັນເທີມສຸດທ້າຍທີ່ພວກຫຼານກັບອາຈານຈະໄດ້ຮຽນນຳກັນ. ອາຈານຈະຢູ່ໃນຄວາມຊົງຈຳຂອງພວກຫຼານຕະຫຼອດໄປ. ສະບາຍດີ ຫຼານຊື່ອະນຸສອນ ຊື່ຫຼິ້ນຊື່ປຸງບິມ ມາຈາກຫ້ອງ C1. Hello, my name is ຄອນປະເສີດ ວິໄລສານ. My nickname is Bia. Nice to meet you. ຮຽນຮູ້ກ່ຽວກັບການສ້າງຕາຕະລາງ ແລະ ການນຳໃຊ້ຄອມ ແລະ ວິທີການຮຽນຄອມ. ສ່ວນຫຼານນັ້ນໄດ້ຮູ້ສິ່ງຫຼາຍໆຢ່າງ ຢ່າງເຊັ່ນ ການໃຊ້ເມົາສ໌, ການສ້າງໄຟລ໌, ການສ້າງຕາຕະລາງ ແລະ ການລົງຊື່ໄຟລ໌ຕ່າງໆ. ມັກກ່ຽວກັບການສອນຂອງອາຈານ ແລະ ວິທີໃນການນຳໃຊ້ກິດຈະກຳຕ່າງໆໃນເວລາຮຽນ. ສ່ວນຫຼານນັ້ນມັກຫຼາຍໆສິ່ງຫຼາຍຢ່າງ. ສ່ວນຫຼາຍນັ້ນຫຼານຈະມັກການສ້າງຕາຕະລາງ ເພາະມັນເຮັດໃຫ້ຫຼານແບບມີປະສົບການໃນການຫຼິ້ນຄອມ ແລະ ຫຼານມັກຊົ່ວໂມງທ້າຍຊົ່ວໂມງ ມີເກມມາໃຫ້ຫຼານຫຼິ້ນແລ້ວ so happy. ຢາກບອກກັບອາຈານວ່າ ຂອບໃຈ ແລະ ດີໃຈຫຼາຍໆ ທີ່ໄດ້ມາສອນ ແລະ ນຳຮູ້ຄວາມຮູ້ຕ່າງໆມາໃຫ້ກັບພວກຫຼານ. ຫວັງວ່າອາຈານຈະແຮັບປີກັບໂຮງຮຽນແຫ່ງນີ້. ສ່ວນຫຼານເອງຢາກຈະບອກກັບອາຈານວ່າ ຂອບໃຈທີ່ອາຈານນັ້ນຍອມລຳບາກມາສອນພວກຫຼານ. ຫຼານນັ້ນມີຄວາມໃຝ່ຝັນຢາກຈະຮຽນກັບຄູເກົາຫຼີ, ເຊິ່ງວັນນີ້ຝັນເປັນຈິງແລ້ວ. I'm so happy. ຂອບໃຈຫຼາຍໆ.